ເທດລາວເປັນຂົງເຂດໜຶ່ງໃນພາກພື້ນທີ່ຍັງຄົງຄວາມອຸດົມສົມບູນໄປດ້ວຍທຳມະຊາດ, ພູຜາປ່າໄມ້, ແມ່ນ້ຳລຳເຊ ແລະ ຊີວະນານາພັນ, ຈົນຂະໜານນາມວ່າ ດິນແດນແຫ່ງນີ້ເປັນຈຸດໝາຍແຫ່ງການທ່ອງທ່ຽວແບບອະນຸລັກທຳມະຊາດທີ່ມີຊື່ສຽງໃນເວລານີ້. ນັ້ນກໍຄື ອຸທິຍານແຫ່ງຊາດຫີນໜາມໜໍ່ ແລະ ຖ້ຳນ້ຳລອດເຊບັ້ງໄຟ ເມືອງບົວລະພາ ແຂວງຄຳມ່ວນ. ວັນທີ 13 ກໍລະກົດ 2025 ໃນກອງປະຊຸມກຳມະການມໍລະດົກໂລກສະໄໝທີ 47 ທີ່ນະຄອນຫຼວງປາຣີ ປະເທດຝຣັ່ງ ໄດ້ຮັບຮອງເອົາອຸທິຍານແຫ່ງຊາດຫີນໜາມໜໍ່ ເຊິ່ງຕັ້ງຢູ່ເມືອງບົວລະພາ ແຂວງຄຳມ່ວນ ຂຶ້ນທະບຽນເປັນມໍລະດົກໂລກທາງດ້ານທຳມະຊາດ ພາຍໃຕ້ສົນທິສັນຍາມໍລະດົກໂລກປີ 1972 ຢ່າງເປັນທາງການ, ເຊິ່ງກາຍເປັນແຫຼ່ງມໍລະດົກໂລກແຫ່ງທີ 4 ແລະ ເປັນມໍລະດົກໂລກທາງທຳມະຊາດແຫ່ງທຳອິດຂອງລາວ ທີ່ເປັນມໍລະດົກໂລກຮ່ວມຊາຍແດນແບບເຊື່ອມຕໍ່ກັບອຸທິຍານແຫ່ງຊາດຟອງຢາແກບັງ ມໍລະດົກໂລກທາງທຳມະຊາດຂອງຫວຽດນາມ ແລະ ກາຍເປັນມໍລະດົກໂລກຮ່ວມຊາຍແດນແຫ່ງທຳອິດຢູ່ພາກພື້ນອີກດ້ວຍ. ອຸທິຍານແຫ່ງຊາດຫີນໜາມໜໍ່ ຕັ້ງຢູ່ພາກກາງຂອງສາຍພູຫຼວງ ໃນເຂດພື້ນທີ່ມີພູຫີນປູນສູງຊັນຈຳນວນຫຼາຍ ແລະ ເປັນເຂດຊາຍແດນລະຫວ່າງ ສປປ ລາວ ກັບ ສສ ຫວຽດນາມ, ໂດຍມີຂອບເຂດຊາຍແດນທາງທິດຕາເວັນອອກຕິດກັບອຸທິຍານແຫ່ງຊາດຟອງຢາແກບັງ, ພື້ນທີ່ມໍລະດົກໂລກທາງດ້ານທຳມະຊາດໃນປະເທດຫວຽດນາມ ແລະ ເມື່ອເຂດພື້ນທີ່ອະນຸລັກທັງສອງແຫ່ງນີ້ລວມເຂົ້າກັນ ຈະກາຍເປັນພູມິທັດພູຫີນປູນຂະໜາດໃຫຍ່ທີ່ສຸດໃນໂລກ. ຂະບວນການກະກຽມອຸທິຍານແຫ່ງຊາດຫີນໜາມໜໍ່ນີ້ ໃຫ້ເປັນມໍລະດົກໂລກ ກະໃຊ້ເວລາດົນນານພໍສົມຄວນ, ກະອີງໃສ່ມາດຖານເງື່ອນໄຂທີ່ອົງການມໍລະດົກໂລກໄດ້ກຳນົດອອກ ແລ້ວກະອີງໃສ່ປະເທດເພື່ອນບ້ານເຮົາ ໂດຍສະເພາະແມ່ນ ສສ ຫວຽດນາມ, ເພິ່ນກະສາມາດຍົກລະດັບອຸທິຍານແຫ່ງຊາດຟອງຢາແກບັງເປັນມໍລະດົກໂລກມາກ່ອນເຮົານີ້ 20 ກວ່າປີ. ອັນນີ້ເປັນເງື່ອນໄຂທີ່ດີ. ສະນັ້ນພວກເຮົາກໍໄດ້ມີການເຮັດວຽກຮ່ວມກັນ, ໂດຍສະເພາະແມ່ນທາງແຂວງກວາງບິ່ງໃນເມື່ອກ່ອນ ຫຼືວ່າເປັນແຂວງກວາງຈິໃນປັດຈຸບັນ ທີ່ມີຂອບເຂດເນື້ອທີ່ອຸທິຍານຕັ້ງຂອງຟອງຢາແກບັງຕັ້ງຢູ່ ແລະ ສຳຄັນແມ່ນຜູ້ໃຫ້ທຶນສາກົນ, ໂດຍສະເພາະແມ່ນອົງການພັດທະນາຂອງປະເທດເຢຍລະມັນ ຫຼືວ່າ GIZ ເຂົາເຈົ້າໄດ້ມີການສືບຕໍ່ສະໜັບສະໜູນຊ່ວຍເຫຼືອທາງດ້ານງົບປະມານ, ທາງດ້ານວິຊາການ ໃນການສະໜັບສະໜູນພະແນກກະສິກຳ ແລະ ສິ່ງແວດລ້ອມຂອງພວກເຮົາໃນປັດຈຸບັນ. ອຸທິຍານແຫ່ງຊາດຫີນໜາມໜໍ່ນີ້ຖືວ່າມັນຖືກຕ້ອງຕາມມາດຕະຖານເງື່ອນໄຂຂອງຢູເນສໂກທີ່ວາງອອກຢູ່ໃນເງື່ອນໄຂທີ 3 ກໍຄືຂໍ້ທີ 8 ຂໍ້ທີ 9 ແລະ 40 ເນາະ. ອັນນີ້ມັນເປັນເງື່ອນໄຂທາງດ້ານເຕັກນິກວິຊາການທີ່ທາງເພິ່ນວາງອອກຢູ່ໃນດ້ານມໍລະດົກໂລກທາງດ້ານທຳມະຊາດນີ້. ຈາກຂະບວນວິວັດຕ່າງໆເນາະ ເດືອນ 7 2025 ພວກເຮົາກໍໄດ້ມີການຮັບຮອງຈາກສູນມໍລະດົກໂລກຢູ່ປາຣີ ປະເທດຝຣັ່ງເນາະ ກໍຖືວ່າໄດ້ຮັບຮອງ. ອັນນີ້ເປັນຄວາມສຳເລັດເບື້ອງຕົ້ນໃນຂະບວນການເຮັດວຽກຂອງຂະແໜງກະສິກຳ, ຂະແໜງວັດທະນະທຳ ແລະ ທ່ອງທ່ຽວ ຮ່ວມມືກັນ, ຮ່ວມມືກັບອົງການຈັດຕັ້ງສາກົນຕ່າງໆ ທີ່ໄດ້ໃຫ້ການສະໜັບສະໜູນທາງດ້ານແຫຼ່ງທຶນ ເຮັດໃຫ້ຂະບວນການການຂໍຢັ້ງຢືນອຸທິຍານແຫ່ງຊາດຫີນໜາມໜໍ່ພວກເຮົາເປັນມໍລະດົກໂລກນັ້ນ ໄດ້ຮັບຜົນສຳເລັດເປັນຢ່າງດີ. ອຸທິຍານແຫ່ງຊາດຫີນໜາມໜໍ່ ມີພື້ນທີ່ທັງໝົດ 94.121 ເຮັກຕາ, ຕັ້ງຢູ່ທິດຕາເວັນອອກສຽງໃຕ້ຂອງປະເທດລາວ. ເຂດພື້ນທີ່ອະນຸລັກທີ່ສວຍສົດງົດງາມ, ໜ້າປະທັບໃຈແຫ່ງນີ້ ເປັນຖິ່ນທີ່ຢູ່ອາໄສທີ່ສຳຄັນຂອງຊີວະນານາພັນຫຼາກຫຼາຍຊະນິດ ແລະ ບາງຊະນິດກໍໃກ້ສູນພັນທີ່ມີລັກສະນະໂດດເດັ່ນລຶກລັບທີ່ສຸດຢູ່ໃນໂລກ. ອຸທິຍານແຫ່ງຊາດຫີນໜາມໜໍ່ ເປັນສິ່ງມະຫັດສະຈັນທາງທຳມະຊາດຂອງແຂວງຄຳມ່ວນ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ຫີນໜາມໜໍ່ເປັນພື້ນທີ່ທຳມະຊາດທີ່ມີພູມສັນຖານແປກຕາ, ເຕັມໄປດ້ວຍຍອດຫີນແຫຼມສູງ ຮຽງຕົວກັນແໜ້ນ ຄ້າຍຄືກັບໜາມຂອງຕົ້ນໄມ້, ເຊິ່ງເປັນທີ່ມາຂອງຊື່ຫີນໜາມໜໍ່. ຄຳວ່າຫີນໜາມໜໍ່ ແປວ່າພູຫີນປູນທີ່ມີຍອດແຫຼມຄົມ ຄ້າຍຄືກັບໜໍ່ໄມ້, ເຊິ່ງໝາຍເຖິງພູມິທັດຂອງປ່າພູຫີນປູນທີ່ສູງຊັນ ທີ່ມີຍອດແຫຼມຄົມ ອັນເປັນເອກະລັກສະເພາະໂດດເດັ່ນ ທີ່ເກີດຂຶ້ນຈາກຂະບວນການວິວັດທະນາການທາງດ້ານທໍລະນີວິທະຍາເປັນເວລາ 300 ລ້ານປີ. ມາຮອດປັດຈຸບັນນີ້ ມີການຄົ້ນພົບຖ້ຳຈຳນວນ 173 ແຫ່ງ, ພ້ອມກັບໜ້າຜາສູງຊັນເຖິງ 300 ແມັດ, ຢູ່ໃນເຂດຂອງອຸທິຍານ, ເຊິ່ງກໍ່ໃຫ້ເກີດເປັນແຫຼ່ງຖິ່ນທີ່ຢູ່ອາໄສທີ່ມີຄວາມປອດໄພສຳລັບສັດປ່າຫຼາຍຊະນິດ ທີ່ມີວິວັດທະນາການເຕີບໃຫຍ່ທີ່ແຕກຕ່າງກັບປະຊາກອນສັດປ່າກຸ່ມອື່ນໆ. ດັ່ງນັ້ນ, ລັກສະນະອັນໂດດເດັ່ນສະເພາະຂອງອຸທິຍານແຫ່ງຊາດຫີນໜາມໜໍ່ຢ່າງໜຶ່ງ ກໍຄືລະດັບຄວາມຫຼາກຫຼາຍຂອງຊີວະນານາພັນ ແລະ ມັນເປັນບ່ອນເພິ່ງພາອາໄສໃຫ້ແກ່ສັດຈຳນວນຫຼວງຫຼາຍ, ພ້ອມທັງມີຫຼາກຫຼາຍຊະນິດພັນທີ່ບໍ່ມີການຄົ້ນພົບອີກແລ້ວໃນທົ່ວໂລກ, ລວມທັງຊະນິດພັນນົກ, ສັດລ້ຽງລູກດ້ວຍນ້ຳນົມ, ສັດເລືອຄານ ແລະ ພືດແປກຕາຫາຍາກ, ເຊິ່ງເຮັດໃຫ້ສິ່ງເຫຼົ່ານີ້ກາຍເປັນຊັບສົມບັດທາງທຳມະຊາດ. ສິ່ງທີ່ເຮັດໃຫ້ຫີນໜາມໜໍ່ໂດດເດັ່ນຍິ່ງຂຶ້ນ ບໍ່ແມ່ນຄວາມອຸດົມສົມບູນທາງລະບົບນິເວດເທົ່ານັ້ນ, ແຕ່ມັນເປັນຕົ້ນແບບສຳລັບການຮ່ວມມືຂ້າມຊາຍແດນ, ການເຊື່ອມໂຍງຂອງລະບົບນິເວດລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດສັງຄົມນິຍົມຫວຽດນາມ. ອຸທິຍານແຫ່ງນີ້ບໍ່ພຽງແຕ່ເປັນສະຖານທີ່ມະຫັດສະຈັນທາງທຳມະຊາດເທົ່ານັ້ນ, ມັນຍັງເປັນສະຖານທີ່ທີ່ມີຄຸນຄ່າຄວາມສຳຄັນທາງດ້ານວັດທະນະທຳ ແລະ ປະຫວັດສາດອີກດ້ວຍ, ພ້ອມກັບເປັນທີ່ຢູ່ອາໄສຂອງປະຊາຊົນຫຼາຍຊົນເຜົ່າ, ເຊິ່ງແຕ່ລະຊົນເຜົ່າໃນພື້ນທີ່ກໍມີຮີດຄອງປະເພນີ ແລະ ວິຖີຊີວິດທີ່ເປັນເອກະລັກສະເພາະທີ່ແຕກຕ່າງກັນ. ທຳມະຊາດ ແລະ ປະຊາຊົນມີສາຍພົວພັນອັນແໜ້ນແຟ້ນ ເພື່ອຮ່ວມກັນເປັນສັກຂີພິຍານໃຫ້ກັບມໍລະດົກທາງດ້ານວັດທະນະທຳອັນຍາວນານຂອງຊຸມຊົນທ້ອງຖິ່ນຂອງອຸທິຍານແຫ່ງຊາດຫີນໜາມໜໍ່. ແລະ ຢູ່ເຂດອ້ອມຮອບອຸທິຍານແຫ່ງຊາດຫີນໜາມໜໍ່ນີ້ ມີບ້ານທີ່ຢູ່ຕິດກັນຊົນລຽບຕາມອັນນີ້ ມັນມີຢູ່ 20 ບ້ານ. ຊັ້ນການດຳລົງຊີວິດຂອງປະຊາຊົນຈຳນວນໜຶ່ງກະຍັງຕິດພັນກັບທຳມະຊາດ, ແຕ່ວ່າໄທເຮົາກໍໄດ້ສົມທົບ ມີລະບຽບການໃນການຄຸ້ມຄອງ ເຂດໃດທີ່ສາມາດທຳມາຫາກິນໄດ້, ເຂດໃດທີ່ບໍ່ສາມາດທຳມາຫາກິນໄດ້ ກໍມີເຂດ ແລ້ວກໍໄດ້ລົງເຮັດວຽກງານການເມືອງຄິດກັບຜູ້ໃຫຍ່ປະຊາຊົນ. ເພາະວ່າທາງແຂວງເພິ່ນກໍໄດ້ຮັບຮອງມີ 21 ກິດຈະກຳ ທີ່ໄປເຮັດວຽກເອປິກກັບປະຊາຊົນນະ. ໂຕໃດທີ່ເປັນເຂດຫວງຫ້າມເດັດຂາດກໍບໍ່ໃຫ້ເຂົາເຈົ້າເຂົ້າ, ໂຕໃດທີ່ນຳໃຊ້ໄດ້ ຕົວຢ່າງປ່າໄມ້ບໍ່ແມ່ນຫຍັງຕ່າງໆນີ້ ກໍສາມາດນຳໃຊ້ໄດ້ຢູ່ ເພາະວ່າບ້ານມັນຢູ່ຕິດກັບເດ້. ແລະ ຊັ້ນການອະນຸລັກທຳມະຊາດໃຫ້ເປັນສີຂຽວແບບຍືນຍົງນີ້ນະ, ອັນນີ້ມັນມີຢູ່ແລ້ວ ຢູ່ໃນຕົວຂອງ ເພາະວ່າ GIZ ນີ້ເພິ່ນສະໜັບສະໜູນເລື່ອງນີ້ຢູ່ແລ້ວ, ເພິ່ນກໍໃຫ້ທຶນຈຳນວນໜຶ່ງເປັນກອງທຶນ ຫຼືວ່າມີໂຄງການອື່ນຫຼາຍ ແຕ່ວ່າໃຫ້ທຶນເປັນກອງທຶນຂອງບ້ານແບບນີ້ຫັ້ນນະ ເພື່ອໃຫ້ຊີວິດການເປັນຢູ່ຂອງປະຊາຊົນນັ້ນດີຂຶ້ນ. ອຸທິຍານແຫ່ງຊາດຫີນໜາມໜໍ່ ເປັນທີ່ຕັ້ງຂອງຖ້ຳຈຳນວນຫຼວງຫຼາຍ, ເຊິ່ງໃນນັ້ນມີຖ້ຳນ້ຳລອດເຊບັ້ງໄຟ ເປັນຖ້ຳທີ່ມີລັກສະນະໂດດເດັ່ນທີ່ສຸດແຫ່ງໜຶ່ງໃນພື້ນທີ່ອຸທິຍານ ແລະ ກໍເປັນແຫຼ່ງກຳເນີດຂອງລະບົບນິເວດທຳມະຊາດທີ່ຫຼາກຫຼາຍ, ລວມທັງປ່າໄມ້ດົງດິບດັ່ງເດີມທີ່ອຸດົມສົມບູນ, ນ້ຳຕົກຕາດທີ່ສວຍງາມ. ຖ້ຳແຫ່ງນີ້ເປັນສິ່ງມະຫັດສະຈັນທາງທຳມະຊາດທີ່ເກີດຂຶ້ນຈາກການໄຫຼຂອງສາຍນ້ຳເຊບັ້ງໄຟ 6.4 ກິໂລແມັດ ລອດຜ່ານພື້ນພູຫີນປູນເປັນເວລາຫຼາຍລ້ານປີ, ຈົນເຮັດໃຫ້ກາຍເປັນຖ້ຳຂະໜາດໃຫຍ່ ແລະ ກວ້າງທີ່ສຸດແຫ່ງໜຶ່ງຂອງໂລກ ທີ່ມີສາຍນ້ຳໄຫຼຜ່ານຕະຫຼອດລະດູການ, ໂດຍຄວາມກວ້າງຂອງຖ້ຳນ້ຳລອດເຊບັ້ງໄຟ ສະເລ່ຍ 76 ແມັດ, ສູງ 53 ແມັດ, ພ້ອມກັບກວ້າງສຸດເຖິງ 200 ແມັດ ແລະ ສູງສຸດເຖິງ 120 ແມັດ. ເປັນຖ້ຳທີ່ມີຊື່ສຽງໂດ່ງດັງທາງດ້ານໂຄງສ້າງທີ່ສວຍສົດງົດງາມ ແລະ ລະບົບນິເວດທຳມະຊາດທີ່ອຸດົມສົມບູນ. ຖ້ຳນ້ຳລອດເຊບັ້ງໄຟແຫ່ງນີ້ ເປັນອັນຍະມະນີໃຕ້ພື້ນດິນ. ຝາດ້ານໃນຂອງຖ້ຳປະດັບດ້ວຍຫີນງອກ, ຫີນຍ້ອຍທີ່ສວຍສົດງົດງາມທີ່ຄ້າຍຄືກັບຜາກັ້ງ ແລະ ໄຂ່ມຸກມັງກອນຈຳນວນຫຼາຍຕາມພື້ນຖ້ຳ. ພາຍໃນຖ້ຳກໍຍັງມີອ່າງນ້ຳໃສເຢັນຂະໜາດໃຫຍ່ທີ່ມີຄວາມຍາວເຖິງ 61 ແມັດ, ເປັນອ່າງນ້ຳທີ່ໃຫຍ່ທີ່ສຸດກວ່າໝູ່ໃນຖ້ຳ. ສ່ວນດ້ານນອກຂອງຖ້ຳກໍຈະສັງເກດເຫັນວັງນ້ຳໃຫຍ່ທີ່ມີລັດສະໝີປະມານ 200 ແມັດ ກັບຫາດຊາຍອ້ອມຮອບ, ເຊິ່ງການປົກປັກຮັກສາວັງສະຫງວນແຫ່ງນີ້ກໍໄດ້ສ້າງເປັນວັງສະຫງວນປາຂອງບ້ານ ເພື່ອໃຫ້ເປັນບ່ອນແຜ່ພັນຂອງສັດນ້ຳ ແລະ ຮັບປະກັນແຫຼ່ງອາຫານແບບຍືນຍົງໃຫ້ທັງປະຊາຊົນ ແລະ ລະບົບນິເວດທຳມະຊາດໃນພື້ນທີ່. ຖ້ຳແຫ່ງນີ້ບໍ່ພຽງແຕ່ມີລັກສະນະໂດດເດັ່ນທາງທໍລະນີວິທະຍາອັນໜ້າປະທັບໃຈເທົ່ານັ້ນ, ແຕ່ຍັງເປັນລະບົບນິເວດທຳມະຊາດທີ່ເປັນເອກະລັກໂດດເດັ່ນໃຫ້ກັບສັດສາວາສິ່ງຫຼາກຫຼາຍຊະນິດ. ສ່ວນບໍລິເວນປາກຖ້ຳນ້ຳລອດເຊບັ້ງໄຟ ມີອ່າງນ້ຳໃຫຍ່ຂຽວງາມ, ເຫັນປາໃຫຍ່ນ້ອຍລອຍຫຼິ້ນຕາມໜ້ານ້ຳປາກຖ້ຳເຊບັ້ງໄຟຕະຫຼອດປີ ແລະ ມີສຽງນ້ຳໄຫຼລອດຕາມຫວ່າງຫີນ. ມີປ່າໄມ້ທີ່ຂຽວອ້ອມຮອບອ່າງແມ່ນ້ຳ, ມີສາຍລົມພັດບໍ່ຂາດສາຍ ແລະ ເໝາະກັບການມາພັກຜ່ອນຢ່ອນໃຈກັບທຳມະຊາດແບບນີ້. ຖ້ຳນ້ຳລອດເຊບັ້ງໄຟ ແມ່ນໄດ້ຮັບການຊ່ວຍເຫຼືອຈາກອົງການ GIZ ຊ່ວຍໃນການສ້າງໂຮມສະເຕ, ບັງກະໂລ, ຕູບກາງເຕັນ ແລະ ອຸປະກອນອື່ນໆ ເພື່ອສ້າງວຽກເຮັດງານທຳ ແລະ ກະຈາຍລາຍໄດ້ເຂົ້າຊຸມຊົນທ້ອງຖິ່ນເປັນຫຼັກ ເຊັ່ນ ຜູ້ນຳທ່ຽວ ແລະ ຜູ້ຜະລິດວັດຖຸດິບອາຫານໃຫ້ກັບຜູ້ມາພັກ. ສະຖານທີ່ທ່ອງທ່ຽວຖ້ຳນ້ຳລອດເຊບັ້ງໄຟແຫ່ງນີ້ ຍັງມີການບໍລິການທີ່ພັກແບບບັງກະໂລ, ສາມາດກາງເຕັນນອນໃນຕູບ ຕາມແຄມແມ່ນ້ຳເຊບັ້ງໄຟ, ຟັງສຽງນ້ຳໄຫຼ, ສຽງສັດສາວາສິ່ງທີ່ຢູ່ຕາມພູຜາຫີນ. ສ່ວນກົງກັນຂ້າມຂອງແມ່ນ້ຳກໍມີຜາຫີນທີ່ຕັ້ງສູງຕະການຕາ ລຽບຕາມແຄມແມ່ນ້ຳເຊບັ້ງໄຟ. ຍອດຈອມຜາຫີນຈະເຫັນເປັນສໍ່ໜາມລຽນກັນສະຫຼັບຊັບຊ້ອນໄປຕາມຜາຫີນ, ເຫັນແລ້ວເປັນຕາອອນຊອນ. ນອກນີ້ຍັງມີຮ້ານອາຫານຄອຍໃຫ້ບໍລິການກັບນັກທ່ອງທ່ຽວ ແລະ ຍັງມີກິດຈະກຳຫຼາກຫຼາຍເຊັ່ນ ລ່ອງເຮືອລອດພາຍໃນຖ້ຳ, ຍ່າງເລາະປ່າຂຶ້ນຊົມວິວທຳມະຊາດ, ໂດດຈ້ອງຈາກຈຸດຊົມວິວ ແລະ ອື່ນໆ. I've been in Khammoune province before, but this will be my first time at Se Bang Fai Cave. Oh, it's absolutely beautiful. We arrived yesterday and spent a lovely evening here at the camp with a fantastic dinner prepared by the staff. And we enjoyed the peacefulness and the quietness of the place and spent the evening enjoying the beautiful scenery. Well, primarily, we're right now in the process of doing a 30-day motorcycle trip around the entire country of Laos, all the way from the north to the south. So we've stopped here in Khammoune province to primarily see the caves. We were previously at Kong Cave, and now we've come today to experience Se Bang Fai Cave. And we're looking forward here in the next hour or so to take a boat into the cave to actually explore the ຫີນໜາມໜໍ່ບໍ່ພຽງແຕ່ເປັນມໍລະດົກໂລກແຫ່ງໃໝ່ຂອງ ສປປ ລາວ ເທົ່ານັ້ນ, ແຕ່ຍັງເປັນສັນຍະລັກແຫ່ງຄວາມພາກພູມໃຈ ແລະ ເປັນສະຖານທີ່ທີ່ລໍຄອຍນັກທ່ອງທ່ຽວຈາກທົ່ວໂລກເຂົ້າມາສຳຜັດກັບຄວາມງາມ ແລະ ຄວາມມະຫັດສະຈັນທີ່ທາງທຳມະຊາດເຊື່ອງຊ້ອນຢູ່ໃນໃຈກາງຂອງອາຊີຕາເວັນອອກສຽງໃຕ້.